ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ໃຫ້ສຳພາດຕໍ່ທີມຂ່າວສື່ມວນຊົນວ່າ ມາຮອດປັດຈຸບັນນີ້ ການກະກຽມຄວາມພ້ອມໃນດ້ານຕ່າງໆ ແມ່ນມີຄວາມພ້ອມຮອບດ້ານເກືອບ 100 ສ່ວນຮ້ອຍ. ສຳລັບກອງປະຊຸມ ໃນການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ນີ້ ແມ່ນຈະໄດ້ດຳເນີນຂຶ້ນໃນລະຫວ່າງວັນທີ 13 ຫາວັນທີ 15 ກໍລະກົດນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ໃຫ້ຮູ້ວ່າ ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ແມ່ນມີຄວາມສຳຄັນທາງປະຫວັດສາດ, ເນື່ອງຈາກວ່າໃນໄລຍະທີ່ຜ່ານມາ ການຈັດຕັ້ງກອງປະຊຸມໃນລັກສະນະນີ້ແມ່ນບໍ່ທັນໄດ້ຮັບການຈັດຕັ້ງປະຕິບັດ, ແຕ່ກໍໄດ້ມີການຊີ້ນຳຢ່າງໃກ້ຊິດຈາກຄະນະພັກຄະນະນຳຂອງອົງການສື່ມວນຊົນຂຶ້ນກັບ ພາຍຫຼັງທີ່ມີການໂອນສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ເຫັນວ່າວຽກງານສື່ມວນຊົນແມ່ນມີຄວາມສຳຄັນທີ່ສຸດໃນການເປັນກະບອກສຽງອັນແຫຼມຄົມໃຫ້ແກ່ພັກ ໃນການໂຄສະນາເຜີຍແຜ່ແນວທາງ ແຜນນະໂຍບາຍຂອງພັກລັດ, ພ້ອມທັງຕໍ່ສູ້ປົກປ້ອງຕ້ານທັດສະນະຜິດເຂວ, ຕ້ານການບິດເບືອນຂອງຄົນບໍ່ດີ. ມາຮອດປັດຈຸບັນ ຖືວ່າກອງປະຊຸມວຽກງານສື່ມວນຊົນທົ່ວປະເທດນີ້ແມ່ນໄດ້ມີການກະກຽມຄວາມພ້ອມ, ເຊິ່ງໄດ້ເລີ່ມແຕ່ພາຍຫຼັງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະໃຊ້ເວລາເປັນ 5 ເດືອນ, ເຊິ່ງມາຮອດປັດຈຸບັນກໍຖືວ່າແຕ່ລະໜ່ວຍງານໄດ້ກະກຽມສຳເລັດໝົດຢ່າງຮອບດ້ານແລ້ວ. ແຕ່ໃນການກະກຽມມັນກໍມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຈຳນວນໜຶ່ງ. ໃນຂໍ້ສະດວກນີ້ແມ່ນພວກເຮົາກໍໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກກົມການເມືອງ, ຄະນະເລຂາທິການສູນກາງພັກ ແລະ ການນຳຂັ້ນສູງຂອງພັກລັດ, ແລ້ວກໍມີຄວາມເປັນເຈົ້າການຂອງບັນດາພາກສ່ວນຕ່າງໆ ແລະ ອະນຸກຳຕ່າງໆ ທີ່ໄດ້ຮັບການມອບໝາຍ, ມີຄວາມຫ້າວຫັນບຸກບືນໃນການກະກຽມດ້ານຕ່າງໆນັ້ນ ແລະ ກໍຄວາມເປັນຈິດໜຶ່ງໃຈດຽວຂອງພະນັກງານສະມາຊິກພັກໃນທົ່ວຄະນະໂຄສະນາອົບຮົມພວກເຮົານີ້, ໂດຍສະເພາະແມ່ນພາກສ່ວນສື່ມວນຊົນນີ້ ໄດ້ປະກອບສ່ວນອັນສຳຄັນເຂົ້າໃນການກະກຽມ ເປັນຕົ້ນໃນທາງດ້ານເນື້ອໃນຕ່າງໆຫັ້ນຢ່າງອຸດົມສົມບູນ. ແຕ່ຂໍ້ຫຍຸ້ງຍາກນີ້ກໍເນື່ອງຈາກວ່າກອງປະຊຸມເທື່ອນີ້ເປັນກອງປະຊຸມຄັ້ງທຳອິດ ທີ່ພວກເຮົາບໍ່ທັນໄດ້ເຄີຍມີບົດຮຽນເທື່ອ, ສະນັ້ນກໍຍັງມີຄວາມຫຍຸ້ງຍາກໜ້ອຍໜຶ່ງ. ອັນທີສອງ ແມ່ນການສະຫຼຸບ ຫຼື ບັນທຶກຂໍ້ມູນສະໜອງໃຫ້ແກ່ການສະຫຼຸບຕີລາຄາໃຫ້ມີຄວາມຊັດເຈນ, ບາງດ້ານກໍຍັງມີຈຳກັດ ແລະ ກໍລັກສະນະສົມທຽບ ເພາະວ່າຂໍ້ມູນກໍຍັງມີຄວາມຫຍຸ້ງຍາກນີ້ ເພາະຕ້ອງໄດ້ອັນນັ້ນ ເກັບກຳຂໍ້ມູນຫຼາຍດ້ານ. ແລະ ຄວາມຫຍຸ້ງຍາກອີກອັນໜຶ່ງແມ່ນເລື່ອງການສ້າງສາລະຄະດີ ຫຼື ການວາງສະແດງຮູບພາບຕ່າງໆຫັ້ນ ເຊິ່ງວ່າເວລາມັນກໍຈຳກັດ ແຕ່ພວກເຮົາຕ້ອງໄດ້ເກັບກຳຂໍ້ມູນຕ່າງໆ. ນັ້ນແມ່ນເຫັນວ່າກອງປະຊຸມເທື່ອນີ້ຖືວ່າພວກເຮົາກໍໄດ້ກະກຽມຄວາມພ້ອມແລ້ວ. ທ່ານຍັງໃຫ້ຮູ້ຕື່ມອີກເຖິງຈຸດປະສົງ ແລະ ເປົ້າໝາຍຫຼັກຂອງການດຳເນີນກອງປະຊຸມໃນຄັ້ງນີ້ ແມ່ນແນໃສ່ໃນການສ້າງການຫັນປ່ຽນຢ່າງແຂງແຮງຮອບດ້ານໃນຂົງເຂດສື່ມວນຊົນ. ກອງປະຊຸມຈະໄດ້ມີການຕີລາຄາຄືນການຈັດຕັ້ງປະຕິບັດບັນດານິຕິກຳ ກໍຄືການປະຕິບັດພາລະບົດບາດຂອງສື່ມວນຊົນ, ກວດກາເບິ່ງໂຄງປະກອບກົງຈັກການຈັດຕັ້ງພະນັກງານເຮັດວຽກງານສື່, ການພັດທະນາພື້ນຖານໂຄງລ່າງ, ວັດຖຸ, ເຕັກນິກ ແລະ ການບໍລິຫານການເງິນໃຫ້ມີຄວາມເປັນລະບຽບ ແລະ ເຂັ້ມແຂງ, ພ້ອມທັງວາງແຜນພັດທະນາວຽກງານສື່ໄປສູ່ຄຸນນະພາບໃໝ່. ນອກຈາກການສະຫຼຸບຕີລາຄາການເຄື່ອນໄຫວວຽກງານສື່ມວນຊົນແລ້ວ, ພວກເຮົາຍັງຈະໄດ້ຈັດຝຶກອົບຮົມໃຫ້ຖັນແຖວສື່ມວນຊົນໃນສາມຫົວຂໍ້ໃຫຍ່ ເປັນຕົ້ນແມ່ນການເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານສື່ມວນຊົນ ແລະ ກໍຍົກສູງຈັນຍາບັນຂອງສື່ມວນຊົນ ແລະ ກໍການເຊື່ອມຊຶມນິຕິກຳ ແລະ ກົດໝາຍກ່ຽວກັບວຽກງານສື່ມວນຊົນຈຳນວນໜຶ່ງ. ບົນພື້ນຖານກອງປະຊຸມຈະໄດ້ອອກມະຕິສະບັບໃໝ່ຂອງກົມການເມືອງ ເພື່ອປ່ຽນແທນມະຕິເລກທີ 36 ທີ່ປະກາດໃຊ້ໃນປີ 1993 ໄປແລ້ວນັ້ນ. ແລ້ວກໍເປົ້າໝາຍຫຼັກລະແມ່ນເພື່ອສ້າງການຫັນປ່ຽນວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ ແລະ ກໍເລິກເຊິ່ງ ແລະ ກໍໃຫ້ມີໄດ້ຮັບການພັດທະນາຢ່າງຮອບດ້ານ ແລະ ສ້າງໃຫ້ສື່ມວນຊົນພວກເຮົານີ້ປະຕິບັດບົດບາດຂອງຕົນຄົບທັງສີ່ລັກສະນະ ຄືລັກສະນະຕົວຈິງ, ລັກສະນະສຶກສາອົບຮົມ, ລັກສະນະແນະນຳ ແລະ ລັກສະນະຕໍ່ສູ້. ພ້ອມທັງປະຕິບັດໃຫ້ ເປັນຈິງແນວຄິດຊີ້ນຳຂອງຊາຍເລຂາທິການໃຫຍ່ ທ່ານ ເທດ ທອງລຸນ ສີສຸລິດ ທີ່ໄດ້ໂອ້ລົມພິທີສະເຫຼີມສະຫຼອງອັນນັ້ນ ສື່ມວນຊົນຄົບຮອບ 70 ປີຫັ້ນ ແມ່ນສື່ມວນຊົນແມ່ນຜູ້ທີ່ປາກອອກແສງ, ຜູ້ແທງຖືກໃຈ, ຜູ້ສະດຸ້ງໄວເມື່ອອ່ານ ແລະ ຜູ້ກ້າຜ່ານຜ່າອຸປະສັກ, ຜູ້ມັກຄວາມຈິງ ແລະກະຜູ້ຍິງຖືກເປົ້າ. ເພື່ອຢາກໃຫ້ແນວໃດ? ເພື່ອຢາກໃຫ້ສື່ມວນຊົນພວກເຮົານີ້ຖືເອົາແນວຄິດຊີ້ນຳນີ້ໄປຈັດຕັ້ງປະຕິບັດໃຫ້ປາກົດເປັນຈິງ. ພ້ອມນັ້ນ, ສື່ມວນຊົນໃນທົ່ວປະເທດຈົ່ງຮັກສາມູນເຊື້ອໃນອະດີດ ແລະ ປັດຈຸບັນ, ທັງສືບຕໍ່ເສີມຂະຫຍາຍຜົນງານຂອງຕົນໃຫ້ສູງເດັ່ນຂຶ້ນໃນການປະຕິບັດພາລະບົດບາດ ເປັນກະບອກສຽງອັນແຫຼມຄົມໃຫ້ແກ່ພັກ, ປະຕິບັດກົດໝາຍໃຫ້ເຂັ້ມງວດ ແລະ ມີຈັນຍາບັນໃນອາຊີບ, ເພື່ອແນໃສ່ພັດທະນາສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ບໍ່ວ່າຈະເປັນຍຸກໃດ, ພາສາໃດ, ກໍຄືສະໜາມຮົບທາງດ້ານການເມືອງ, ແນວຄິດ ແລະ ຈິດວິນຍານຮັບໃຊ້ຊາດຕ້ອງໜັກແໜ້ນຄືເກົ່າ.